ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມາແຊປະສົບການກ່ຽວກັບການແກ້ເລກ. ຄົນສ່ວນຫຼາຍແມ່ນ98% ຈະຕົກເລກຂໍ້ນີ້ເນາະ. ເອົາ ບາດນີ້ເຮົາມາເບິ່ງວ່າຄົນສ່ວນຫຼາຍນີ້ມັກແກ້ເລກຂໍ້ນີ້ດ້ວຍວິທີໃດເນາະ. ມາເບິ່ງເລີຍເນາະ. ໃນນີ້ແມ່ນ ເກົ້າບວກເກົ້າ ຫານໃຫ້ເກົ້າ ລົບໃຫ້ເກົ້າ ແລ້ວກໍຄູນໃຫ້ເກົ້າ. ຄົນສ່ວນຫຼາຍຈະແກ້ແບບນີ້ເນາະ, ກໍຄືເອົາເກົ້າບວກເກົ້າອອກ 18 ເນາະ. ຫຼັງຈາກນັ້ນເອົາ 18 ນີ້ມາຫານໃຫ້ເກົ້າ ເທົ່າກັບສອງເນາະ. ຫຼັງຈາກນັ້ນເອົາສອງນີ້ມາລົບໃຫ້ເກົ້າໂຕນີ້ເນາະ, ຍັງເຫຼືອລົບເຈັດ ຫຼືວ່າເຫຼືອລົບເຈັດເນາະ, ເພາະວ່າໂຕນ້ອຍລົບໃຫ້ໂຕໃຫຍ່. ແລ້ວກໍເອົາລົບເຈັດນີ້ມາຄູນໃຫ້ເກົ້າ ອອກລົບ 63 ເນາະ. ນີ້ເນາະ, ຄົນສ່ວນຫຼາຍຈະມັກແກ້ແບບນີ້ເນາະ. ແລ້ວບາດນີ້ ກ່ອນເຮົາຊິມາແກ້ວິທີທີ່ຖືກຕ້ອງເນາະ, ໃຫ້ທ່ານຜູ້ຊົມຢຸດຄລິບວິດີໂອນີ້ໄວ້ເນາະ, ແລ້ວກໍລອງແກ້ເອງເບິ່ງ, ຄິດເອງລອງກ່ອນເນາະ. ແລ້ວກໍມາ ຫຼັງຈາກເຮົາຄິດໄດ້ແລ້ວ ເຮົາກໍມາຂຽນລົງຄອມເມັນວິດີໂອນີ້ເນາະ, ແລ້ວຈຶ່ງມາເບິ່ງຄຳຕອບເນາະ. ໂອເຄ, ບາດນີ້ເຮົາຊິມາແກ້ວິທີທີ່ຖືກຕ້ອງເນາະ. ວິທີທີ່ຖືກຕ້ອງນີ້ ເກົ້າບວກເກົ້າ ຫານໃຫ້ເກົ້າ ລົບເກົ້າ ແລ້ວກໍຄູນໃຫ້ເກົ້າເນາະ. ວິທີທີ່ຖືກຕ້ອງເນາະ, ວິທີທີ່ຖືກຕ້ອງແມ່ນເຮົາຈະຫານເລກກ່ອນເນາະ, ແກ້ເລກຫານກ່ອນຫັ້ນນະ, ແກ້ເລກຫານແລ້ວຈຶ່ງມາແກ້ເລກຄູນ ແລ້ວຈຶ່ງໄປແກ້ເລກລົບ ຫຼືວ່າເລກບວກເນາະ. ຂັ້ນຕອນທຳອິດນີ້ແມ່ນເຮົາເອົາຫານ ແກ້ເລກຫານກ່ອນ ກໍຄືເອົາເກົ້າຫານໃຫ້ເກົ້າເທົ່າກັບໜຶ່ງ ແລ້ວເອົາເກົ້າຄູນໃຫ້ເກົ້າອອກ 81. ໂຕນີ້ຍັງເຫຼືອຫຍັງ? ຍັງເຫຼືອເກົ້າເນາະ. ເຄື່ອງໝາຍບວກກໍຂຽນບວກລົງຄືເກົ່າ. ຫຼັງຈາກນັ້ນໂຕນີ້ເດ ເປັນລົບເນາະ ເພາະວ່າໂຕນີ້ເປັນເຄື່ອງໝາຍລົບ. ຫຼັງຈາກນັ້ນເອົາເກົ້າມາບວກໃຫ້ກັບໜຶ່ງ ເປັນເທົ່າໃດ? ເປັນ 10 ເນາະ. ແລ້ວລົບໃຫ້ນີ້ເນາະ, ລົບໃຫ້ເທົ່າໃດ? ລົບໃຫ້ 81. ຫຼັງຈາກນັ້ນເອົາ 10 ລົບໃຫ້ 81 ຍັງເຫຼືອລົບ 71. ນີ້ແມ່ນຄຳຕອບທີ່ຖືກຕ້ອງເນາະ. ໂຕນີ້ແມ່ນເປັນຄຳຕອບທີ່ຜິດ ແລ້ວກໍຄົນສ່ວນຫຼາຍມັກແກ້ເນາະ. ສຸດທ້າຍນີ້ເນາະ ຂໍຝາກຄລິບວິດີໂອນີ້ໄວ້ເນາະ. ຖ້າຫາກວ່າມັນເປັນປະໂຫຍດ ກໍຂໍໃຫ້ກົດໄລ ກົດແຊ ຫຼືວ່າກົດຕິດຕາມຊ່ອງຂອງເຮົາເນາະ ເພື່ອທ່ານຈະບໍ່ພາດຄລິບວິດີໂອຄັ້ງຕໍ່ໄປ. ຂໍຂອບໃຈ.